ສອງຄວາມຜິດພາດກິລາຊີເກມຄັ້ງທີ 33 ທີ່ໄທເປັນເຈົ້າພາບ. ກໍຄືກິລາຊີເກມນີ້ເນາະທຸກຄົນ ກຳລັງຈະຈັດຂຶ້ນຢ່າງເປັນທາງການ ແລ້ວກໍເປີດພິທີຢ່າງເປັນທາງການໃນໄວໆນີ້ທີ່ຈະມາເຖິງນີ້ເນາະ. ແລະທີ່ຜ່ານມາເນາະ ມື້ວານນີ້ເອງເນາະ ກໍມີທີມຊາດລາວກັບທີມຊາດຫວຽດນາມເນາະ ທີ່ວ່າໄດ້ເຕະແຂ່ງກັນຫັ້ນ ແຕ່ວ່າເຈົ້າພາບກໍຄືໄທນີ້ເນາະ ບໍ່ເປີດເພງຊາດ ບໍ່ວ່າຈະເປັນເພງຊາດລາວ ເພງຊາດຫວຽດນາມເນາະ ອັນນີ້ກໍຈະບໍ່ເປີດເພງຊາດເນາະ. ແລະຕໍ່ມາກໍຄືເປັນນັດຂອງປະເທດອິນໂດເນເຊຍເນາະ ແຕ່ວ່າໃສ່ທຸງເປັນທຸງລາວ. ປົກກະຕິຕ້ອງໃສ່ທຸງອິນໂດເນເຊຍເນາະ ແຕ່ວ່າອັນນີ້ຂຽນຊື່ວ່າອິນໂດເນເຊຍ ແຕ່ວ່າໃສ່ເປັນທຸງລາວເນາະ. ອັນນີ້ຄືຄວາມຜິດພາດທີສອງ ແລະຄວາມຜິດພາດໂຕທີ່ເຫັນເຂົາເຈົ້ານຳສະເໜີກັນຫຼາຍກໍຄືເລື່ອງຂອງການເຮັດຮູບອາດເວີກເນາະ. ກໍຄືຮູບອາດເວີກນີ້ ເຂົາເຈົ້າບອກວ່າກິລາຊີເກມ 2025 ເນາະ ເຊິ່ງວ່າໃຊ້ເປັນ ບໍ່ແມ່ນຄົນເຮັດແທ້ເນາະ ເປັນໃຊ້ລະບົບຂອງ AI ວ່າງ່າຍໆຊະ ເປັນໃຊ້ລະບົບຂອງ AI ແລ້ວກໍເຈັ່ນຄຳສັ່ງລົງໄປຫັ້ນ ເພື່ອໃຫ້ AI ເຈັ່ນຮູບອອກມາເນາະ. ເຂົາເຈົ້າ ຜູ້ສື່ຂ່າວ ຫຼືວ່າຜູ້ລາຍງານຂ່າວ ເຂົາເຈົ້າບອກວ່າຕາມຕົວອັກສອນ ຕາມຕົວ ເຂົາເອີ້ນວ່າໄວຍາກອນເນາະ ມັນບໍ່ຖືກຕ້ອງເລີຍ ກໍຄືໃຊ້ AI ເປັນຄົນເຈັ່ນເນາະ ເຊິ່ງວ່າງົບປະມານແມ່ນ 8 ລ້ານເນາະ. ອັນນີ້ຖືວ່າສິ້ນເປືອງ ແລະກະແຖມຍັງບໍ່ຖືກຕ້ອງເນາະ ແລະກະຫຼາຍສິ່ງຫຼາຍຢ່າງທີ່ວ່າເຮົາເຫັນກັນຜ່ານຕາມາເນາະ. ແລະທຸກຄົນໄດ້ເຫັນອີ່ຫຍັງແດ່ຜິດພາດ ຫຼືວ່າເຫັນອີ່ຫຍັງແດ່ຄວນແກ້ໄຂ ແລະຄິດວ່າມັນຜິດພາດຈາກຂໍ້ໃດ? ມີໃຜທີ່ວ່າອະທິບາຍໄດ້ບໍ່ ຫຼືວ່າມີໃຜທີ່ວ່າເຫັນເຂົາເຈົ້າອະທິບາຍແລ້ວ ລອງມາຄອມເມັນນຳກັນ.